ຄື່ອງ ແຈກຜ້າຫົ່ມ ແລ້ວກະເສື້ອຜ້າ ມີເກີບນຳ. ເຮົານີ້ກະທຳມະດາວ່າຊິບໍ່ໄດ້ຮູ້ຫຍັງນະ. ອັນນີ້ບຸນມັນມານຳແພດນຳໝໍ ຮ່າງກາຍ 2-3 ປີນີ້ ມັນກະວ່າງໜ້ອຍດຽວ. ກະໄດ້ນຳແພດນຳໝໍ ເພິ່ນປົວໃຫ້. ເພິ່ນປົວໃຫ້. ແຕ່ກີ້ກະບໍ່ໄດ້ລູກ. ໂດຍ. ອັນນີ້ຫຼານຫຍັງ ຂໍອະນຸຍາດ? ນີ້ເມຍລາວ ເມືອແລ້ວແມ່. ກຳລັງອອງໄຂ່ນີ້. ເມຍວະນີ້? ອັນນີ້ເປັນເມຍວະ? ເມຍລາວເມືອແລ້ວ. ເພິ່ນກໍມາແຕ່ສວນບໍ່? ມາແຕ່ສວນ. ມາຄົນມັນ. ຄົນມັນ. ໂດຍ. ລາວເປັນຄົນດຸຄົນມັນເດ້ເນາະ. ໄປຫັ້ນໄປນີ້ຕະຫຼອດ. ອັນນັ້ນກໍລູກສາວຫວາ ຜູ້ນັ້ນນະ? ບໍ່ແມ່ນ ອັນນັ້ນຫຼານ. ລູກຂອງນ້ອງ. ຄົນນັ້ນເນາະ ລູກສາວ ລູກສາວ. ກໍໄມ່ຄ່ອຍເລີຍ ກໍຕາຍເຈາະເລີຍ. ຈື່ເຮົາໄດ້ຢູ່ບໍ່? ບໍ່ໄດ້ເຈີ ບໍ່ໄດ້ຮູ້ຫຼອກ. ບໍ່ຈື່. ເຮົາເຄີຍມາຕອນນັ້ນເຮືອນຍັງສູງໜ້ອຍໜຶ່ງເດ້. ເຮົາເຄີຍເອົານົມເອົາຫຍັງມາໃຫ້ເພິ່ນ ເຮືອນຍັງສູງຢູ່. ມາເທື່ອນີ້ລະເຮືອນລະຕ່ຳລົງ. ຕ່ຳລົງ ຕ່ຳລົງເລີຍ ເຮົາກໍ ເຮືອນລະຕ່ຳລົງ. ເຮົາຮັກມັນ ມັນກໍຮູ້ຈັກຢູ່ດອກ. ໂດຍ. ແລ້ວຜູ້ນີ້ຊື່ຫຍັງ ເປັນສາວລະ? ຜູ້ກົກອ້າຍຫັ້ນ. ອໍ ຜູ້ນັ້ນລະເປັນຜູ້ກົກອ້າຍຫັ້ນ. ອໍ ຕອນເມື່ອ 2 ປີ 3 ປີທີ່ແລ້ວເຮົາມາຍັງຜູ້ນ້ອຍຢູ່. ຍັງຜູ້ນ້ອຍເອີຍ. ຕອນນີ້ລາວໃຫຍ່ ຫາໜໍ່ໄມ້ກິນກໍບໍ່ໄດ້ຕອນນ້ອຍຫັ້ນນະ. ຕອນນີ້ລະສັ່ງຫາໜໍ່ໄມ້ແລ້ວເນາະ. ອັນນີ້ໜໍ່ໄມ້ອັນຊ່ຳຊິກິນ ເຂົ້າໄປຫາ. ຢູ່ກັນແບບອົບອຸ່ນຂະໜາດເລີຍໄດ໋. ເຖິງວ່າຈະເປັນແບບຄອບຄົວໃຫຍ່ ແຕ່ວ່າເຖິງວ່າຈະເປັນເຮືອນນ້ອຍ ແຕ່ວ່າຢູ່ກັນແບບຄົບໜ້າຄົບຕາ ອົບອຸ່ນຂະໜາດເນາະ. ໂດຍ ໂດຍ. ຢູ່ກັນພ້ອມໜ້າພ້ອມຕາຕະຫຼອດ ເວລາໄປເຮັດວຽກເຮັດຫຍັງກໍໄປນຳກັນບໍ່? ໄປນຳກັນ ໄປຕ່າງກໍໄປຕ່າງແລ້ວ. ຕ່າງກໍໄປຕ່າງ. ບໍ່ໄດ້ໄປໝົດມື້ ບໍ່ໃສ່ມະເຂືອກໍໝົດມື້ກໍວາຍ. ເອົານົມ ເອົານົມໄດ້ ຕອນນີ້ອັນ ບໍ່ເປັນຫຍັງ ນ້ອງຈັບກໍໄດ້ ຈັບໃຫ້ກໍໄດ້ ແຕ່ວ່ານ້ອງຢາກເວົ້າວ່າ ອໍ ອັນ ຕອນນີ້ຫັ້ນມີຜູ້ໃຫຍ່ໃຈດີຈາກປະເທດເນເທີແລນ ເພິ່ນກໍເປັນຄົນລາວນີ້ແຫຼະ ແຕ່ວ່າເພິ່ນໄປອາໄສຢູ່ປະເທດເນເທີແລນ ແລ້ວເພິ່ນໄດ້ຝາກເງິນມາໃຫ້ເຮົາ ຊື່ວ່າປະດັບດິນ. ໂດຍ. ເພິ່ນໄດ້ຝາກເງິນມາໃຫ້ເຮົາ ແລ້ວເພິ່ນບອກວ່າ ຖ້າໄດ້ມາຊົນນະບົດ ເຫັນຄອບຄົວຂາດເຂີນ ກໍ ໂດຍ ໂດຍ ຊື້ຜ້າຫົ່ມຊື້ອີ່ຫຍັງມາຊ່ວຍ. ໂດຍ. ຕອນນີ້ເຮົາກໍເອົາຜ້າຫົ່ມມາໃຫ້ສອງຜືນ ແລ້ວກໍຈະມີ ອັນນີ້ເປັນນົມ. ໂດຍ. ອັນນີ້ເປັນນົມ ເປັນນົມເອົາໃຫ້ລູກກິນ. ໂດຍ ໂດຍ. ນົມ ແລ້ວກໍອັນນີ້ຈະມີ ຊຸດກັນໜາວ. ມີຊຸດກັນໜາວ ມີເສື້ອ ມີຫຍັງ ມີຫຼາຍແບບຢູ່. ໂດຍ. ແຕ່ເຮົາບໍ່ຮູ້ວ່າ ອັນ ຕົວໃຫຍ່ຕົວນ້ອຍຂະໜາດໃດຫັ້ນນະ. ໂດຍ ໂດຍ. ກໍເລີຍວ່າ ມັນກະຖືກຢູ່ດອກ. ມີແຕ່ວ່າເອົາມາເບິ່ງ ແລ້ວກໍຕົວໃດຖືກຂອງຜູ້ໃດກໍຖືກ ຜູ້ໃດກໍນຸ່ງຕາມນັ້ນ. ເອົາອັນ ຄັນວ່າມີຈະມາໃຫ້ອີກ. ເລີຍມາມາບເລີຍ. ແລ້ວກໍເສື້ອຂອງລູກສາວຜູ້ໃຫຍ່ລາວກໍຄືວ່າຍັງມີຢູ່. ເອົາມາຊັບອອກລະແຫ່ງເນົາໂດນຕັດ ໃກ້ໆ ກາງໆ. ຊັບອອກກໍຢູ່ໄປເນາະ. ເບິ່ງພໍດີບໍ່ແມ່? ພໍດີ. ໂອ້ ເປຍເລີຍເນາະ ໝາກສິບເລີຍເນາະ. ງາມແລ້ວ ງາມແລ້ວ. ງາມແລ້ວ ງາມແລ້ວ. ມີແຕ່ນັ້ນລະເດີ ມີແຕ່ວ່າເອົາຂອບມົກຂອບໃຈຜູ້ເພິ່ນຝາກເງິນມາໃຫ້ແດ່. ຂອບໃຈຫຼາຍເນາະ ກໍຂອບໃຈ ຫຼາຍໆ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຂອບໃຈແທນຄອບຄົວເພິ່ນ. ເປັນນະ ລູກຍັງບໍ່ບາຍກໍ ໂອເຄ ພັງທະລາຍວ່າ ແມ່ນໝົດ. ສວນມັນ. ໂດຍ. ແລ້ວກໍປະກອບສວນໃຫ້ແດ່. ໂດຍ. ໃຫ້ກໍບໍ່ປະດອກ ຍັງເຮັດ. ອໍ ງົວໄດ້ລ້ຽງຢູ່ບໍ່? ງົວກໍໄປລ້ຽງງົວເຂົາຫາກະປີນີ້ນະ. ຈັກໂຕພໍ່ລ້ຽງ? ສອງ. ສອງ. ອໍ ລ້ຽງງົວເຂົາ. ແລ້ວປັນເອົາລູກ ງົວເຂົາ 2 ປີ ຫຼືວ່າຄັນມັນບໍ່ອອກລູກກໍລ້ຽງຫຼ້າ ຄັນມັນອອກລູກກໍ 2 ປີໄດ້ໂຕໜຶ່ງ ເຂົາປັນໃຫ້ຂ້ອຍໂຕໜຶ່ງ. ອໍ ແບ່ງກັນຄົນເຄິ່ງ. ລູກມັນອອກມາເນາະ. ຊ່ຳວ່າຄັນປີໜຶ່ງກໍຄົນເຄິ່ງ ຄັນ 2 ປີນີ້ ມັນກໍອອກລູກໝົດກໍປັນໃຫ້ ຄືວ່າປີໜຶ່ງໄດ້ສອງໂຕ ໄດ້ລູກສອງໂຕ ແບ່ງກັນຜູ້ລະໂຕ ຜູ້ລະໂຕ. ໂດຍ ເຂົ້າລະໄດ້ປີໜຶ່ງຈັກກະສອບເຂົ້ານີ້ ເຂົ້າໄຮ່ນະ? ປີນີ້ຫາກໄດ້ 17 18 ໜ້າຈະ. ອໍ 17 18 ສອບ. ເປັນເຂົ້າເປືອກເນາະ. ສະບາຍດີຫົວໜ້າ. ແລ້ວຍັງອີກສາມຄົນບໍ່ກິນນຳເຈົ້ານະ? ກໍກິນໝົດ ອັນນີ້ມີແຕ່ ກິນນຳກັນນີ້. ຄອບຄົວທຸກຍາກອີກເຮືອນໜຶ່ງທີ່ວ່າບໍ່ມີເຄື່ອງ ທາງອ້າຍປະດັບດິນເພິ່ນກະມາມອບຜ້າຫົ່ມ ແລ້ວກະເສື້ອຜ້າ ແລ້ວກະເກີບ. ງາມບໍ່ບາດນີ້? ເຂົາກິນບໍ່ມີ. ເຮືອນຢູ່ກໍສ່ຳນີ້ແຫຼະພີ່ນ້ອງເອີຍ. ປະມານບໍ່ຫຼຸດລະ 80. ໂອ້ຍ ຊວນກິນເຂົ້າບໍ່ນີ້? ໂອ້ຍ ກິນໄດ້ນີ້ ຫິວນີ້. ເອົາ ເອົາ ເຂົ້າໃຈໄປລະ. ເຮັດແກງຫຍັງ? ມານັ່ງນີ້ນຳກັນ ມານັ່ງ. ຫຍັບມານີ້ເລີຍ ຂຶ້ນອີກ ຂຶ້ນມາ. ບໍ່ຢາກໃຫ້ມັນເຫັນເຮືອນນະ. ໃຫ້ເຫັນເຮືອນ ຫຍັບເຂົ້າມານີ້ ຫຍັບເຂົ້າມານີ້. ອັນນີ້ງາມໆ ເປັນທີ່ລະນຶກ. ນີ້ ໂອເຄ ເອົາ ວັນນີ້ຂອບໃຈເພິ່ນແດ່ ວັນນີ້ນະ. ແປແດ່ ເອົາ ຂອບໃຈລະ ຂອບໃຈລະ. ນີ້ ເອົາ ໃຫ້ພອນເພິ່ນແດ່ ໃຫ້ຢູ່ດີມີແຮງເດີ. ຕາດູກີ ຕາດູກີ ຂອບໃຈ. ບອກໃຫ້ລາວນົບໄດ້ບໍ່? ໃຫ້ລາວ ອ້າວ ລຸ້ນແຖວຊິລອນແລ້ວ ບໍ່ໄດ້ກິນງ່າຍດອກ ຢານະ. ຄອບຄົວທຸກຍາກ. ເອົາ ອັນນີ້ແຫຼະແມ່ນ ອັນນີ້ແຫຼະໃຫ້ຊື້ເກືອແປ້ງນົວເດີ ໃຫ້ຊື້ເກືອແປ້ງນົວ. ເອົາ 200,000 ກີບ 300,000 ກີບ 300,000 ກີບ. ເອົາ ນົບຊາລະ ຢູ່ນົບຊາລະ ນົບ. ນີ້ ອັນນີ້ ເພິ່ນຈະເອົາໃຫ້ເມຍເພິ່ນໃດ ໃຫ້ລູກສາວ. ໂອ້ ແພງລູກສາວແຮງເນາະ. ໂອ້ ລູກສາວກັບເມຍແພງໃຜຫຼາຍກວ່າກັນ? ແພງລູກກັບເມຍແພງໃຜຫຼາຍກວ່າກັນ ພໍ່ເຖົ້າ? ມາຢູ່ນີ້ຝາກເພິ່ນ. ຄອບຄົວທຸກຍາກອີກໜຶ່ງທີ່ອ້າຍປະດັບດິນເພິ່ນໄດ້ຊ່ວຍເຫຼືອມອບຜ້າຫົ່ມສອງຜືນ ແລ້ວກະເສື້ອຜ້າ. ຄອບຄົວນີ້ມີຢູ່ຫົກຄົນ. ຢູ່ກັນແບບນີ້ອີ່ຫຼີ ແຕ່ວ່າເມຍຂອງລາວ ເຈົ້າຂອງເຮືອນ ເມຍຂອງລາວກໍເປັນຄົນຂະຫຍັນນະທຸກຄົນ ເປັນຄົນຂະຫຍັນນະ. ລາວກໍໄປເຮັດວຽກໄປນີ້ ຄືໄປຕັ້ງແຕ່ຕອນເຊົ້າກໍຍັງບໍ່ທັນກັບມາເທື່ອນະ. ເຂົາເຈົ້າກໍຮັກດີ້ນຮົນຢູ່ເນາະ ແຕ່ກໍຮູ້ສຶກດີໃຈຢູ່ແລ້ວເນາະ ຮູ້ສຶກດີໃຈຢູ່ໃນໃຈຢູ່ແລ້ວ ເວລາເຮົາເອົາເຄື່ອງມາຝາກມາໃຫ້ເພິ່ນຫັ້ນນະ. ດີໃຈບໍ່ນາງນ້ອຍ ດີໃຈບໍ່? ນາງນ້ອຍດີໃຈບໍ່? ດີໃຈ. ໂອ້ຍ ໃນອະນາຄົດເດ້. ອັນນີ້ລະ ເອົາ ຂອບໃຈອີກເທື່ອໜຶ່ງ ຂອບໃຈອີກເທື່ອໜຶ່ງ. ອ້າວ ໄປຊະ ຂອບໃຈອີກເທື່ອໜຶ່ງ. ເພື່ອ ໄປ ຂອບໃຈ.